ຄົນທີ່ເວົ້າເຖິງເຈົ້າໃນແງ່ຮ້າຍ, ເຂົາອາດຈະບໍ່ໄດ້ຊັງເຈົ້າກໍໄດ້, ແຕ່ພວກເຂົາຊັງໃນສິ່ງທີ່ເຈົ້າມີ ແລະ ພວກເຂົາບໍ່ມີຕ່າງຫາກ. ເຂົາຊັງໃນສິ່ງທີ່ເຈົ້າເຮັດມັນໄດ້, ແຕ່ເຂົາພະຍາຍາມດີ້ນພ້ານມາຕະຫຼອດ, ແຕ່ມັນບໍ່ເຄີຍສຳເລັດເລີຍ. ເຈົ້າບໍ່ແມ່ນສັດຕູເຂົາ, ແຕ່ເຈົ້າເປັນແວ່ນແຍງ ໃຫ້ເຂົາເຫັນເງົາສະທ້ອນໃນໂຕເຂົາເອງ, ເຫັນປົມດ້ອຍ ແລະ ຄວາມລົ້ມເຫຼວທີ່ໂຕເຂົາມີຢູ່. ທີ່ເຂົາເວົ້າບໍ່ດີອອກມາ ບໍ່ໄດ້ສະທ້ອນວ່າເຈົ້າເປັນຄົນບໍ່ດີ, ແຕ່ມັນກຳລັງສະທ້ອນໃຈທາງໃນຂອງພວກເຂົາຕ່າງຫາກ. ເຂົາພະຍາຍາມໃຊ້ຄຳເວົ້າໃຫ້ເຈົ້າດູບໍ່ດີ ເພື່ອລົບປົມດ້ອຍໃນໃຈໂຕເອງ ຫຼື ເພື່ອຍົກໂຕເອງໃຫ້ເບິ່ງຄືສູງຂຶ້ນມາແດ່. ແຕ່ຮູ້ບໍ່ວ່າໃນຄວາມເປັນຈິງ, ຍິ່ງພວກເຂົາຊັງເຈົ້າຫຼາຍເທົ່າໃດ, ໃຈພວກເຂົາແຮ່ງຫ່າງໄກກັບຄວາມສຸກ ແລະ ຍິ່ງເຂົາອິດສາເຈົ້າຫຼາຍເທົ່າໃດ, ເຂົາກໍຍິ່ງບໍ່ມີເວລາໄປພັດທະນາໂຕເອງ. ເຂົາຊິຮູ້ໂຕບໍ່ວ່າເຂົາໃຊ້ເວລາທັງໝົດໄປກັບການຈ້ອງຈັບຜິດຊີວິດເຈົ້າ? ຈື່ໄວ້ເນາະ, ຊີວິດຂອງເຮົາບໍ່ໄດ້ຂຶ້ນຢູ່ກັບຂີ້ປາກຂອງໃຜ. ຢ່າດຶງໂຕເອງໃຫ້ຕ່ຳ ພຽງເພາະຄຳເວົ້າຄົນທີ່ບໍ່ມັກເຮົາ. ບໍ່ຕ້ອງພິສູດໂຕເອງດອກ, ເພາະຕໍ່ໃຫ້ເຈົ້າເຮັດດີປານໃດ, ບໍ່ໄດ້ໝາຍຄວາມວ່າເຂົາຈະແນມວ່າເຈົ້າເປັນຄົນດີ. ຄວາມຈິງແລ້ວເຈົ້າບໍ່ມີໜ້າທີ່ຢຸດ ເພື່ອຟັງສຽງຂ້າງທາງ, ແຕ່ຈົ່ງຍ່າງໄປໜ້າດ້ວຍຄວາມໝັ້ນໃຈໂຕເອງ. ຢ່າປ່ອຍໃຫ້ຄຳເວົ້າຂອງຄົນບາງຄົນທີ່ບໍ່ມັກໃນໂຕເຮົາມາຢຸດຄວາມເປັນເຮົາ, ເພາະພວກເຂົາບໍ່ມີທາງດີຂຶ້ນດອກ ຖ້າໃຊ້ເວລາໄປກັບການເວົ້າເຖິງຄົນອື່ນ. ຈົ່ງເຮັດດີຕໍ່ໄປ ຈົນກວ່າຄວາມຮູ້ສຶກວ່າເຮົາຍ່າງມາໄກລະ, ເກີນກວ່າທີ່ຈະເອົາໂຕເອງໄປປຽບທຽບກັບໃຜຄົນໃດອີກແລ້ວ. ປ່ຽນໂຟກັສຊະ, ໃຫ້ສຽງຂອງພວກເຂົາເປັນພຽງແຕ່ລົມຜ່ານ, ເປັນພຽງແຕ່ສິ່ງທີ່ເຈົ້າບໍ່ເຄີຍໄດ້ຍິນ ແລະ ເຈົ້າກໍບໍ່ເຄີຍໃຫ້ຄຸນຄ່າກັບມັນເລີຍ.